ສະບາຍດີ, ມື້ນີ້ກໍເປັນມື້ພັກຂອງເຮົາ, ເຮົາກໍມາເຮັດພັນປາກິນ, ປີ້ງປາໃສ່ເຕົາຖ່ານຄືກັນກັບບ້ານເຮົາເລີຍ, ຄືກັນກັບບ້ານເຮົາແມ່ນບໍ່? ແຕ່ວ່າອັນທີ່ປີ້ງແບບຖ່ານສົດໆບໍ່ໄດ້, ເຮົາກໍຕ້ອງພັນດ້ວຍເຈ້ຍເຫຼື້ອມ ມັນຈຶ່ງສຸກໄວ, ເພາະວ່າປາຢູ່ນີ້ເຂົາເຈົ້າຈະແຊ່ແຂງມາ, ແຊ່ແຂງມາ ເຮົາກໍຕ້ອງເອືອບ, ເອືອບຮຽບຮ້ອຍແລ້ວ ເຮົາກໍຈຶ່ງມາເຮັດອັນ ຫໍ່ອັນ ຫໍ່ໃສ່ໃບນະ ເຈ້ຍເຫຼື້ອມນີ້ນະ, ຫໍ່ເຈ້ຍເຫຼື້ອມ ແລ້ວກະຈຶ່ງເອົາມາເຜົາ, ເອົາມາເຜົາ. ບ້ານເຮົາຖ້າບໍ່ເອົາໃບຕອງໃສ່ເນາະ, ບໍ່ເອົາແຫຼະໃບຕອງ, ໃສ່ນີ້ແຫຼະ ຈຶ່ງສຸກໄວ. ວ່າຊັ້ນໃດ ຕ້ອງໃສ່ໃບຕອງ ໃສ່ເຈ້ຍເຫຼື້ອມມັນຈຶ່ງສຸກໄວ. ປີ້ງວິທີນີ້ ຖ້າເຮົາຊິປີ້ງແບບແຫ້ງໆ ກອບໆ ຄືບ້ານເຮົານີ້ ມັນກໍຄືຊິຍາກເນາະ, ເພາະວ່າບ້ານເຮົາກັບບ້ານເຂົາມັນກໍບໍ່ຄືກັນ. ເບິ່ງທ້ອງຟ້າມື້ນີ້ກະ ໂອ້ ສົດໃສແຮງເດ້ມື້ນີ້ນະເຈົ້າ. ເປັນມື້ພັກທີ່ແສນອົບອຸ່ນ, ເປັນມື້ພັກທີ່ແບບແດດອອກ ແລ້ວກໍເປັນມື້ພັກທີ່ຄລີນເຮືອນຄລີນຊານ, ຊັກເສື້ອຊອດ ຊັກກາງເກງ ມັນຊັກອັນເກີບເນາະ. ມັນກໍເລີ່ມເດີນບ້ານຂອງເຮົາ. ອາກາດມື້ນີ້ ດອກໄມ້ທີ່ວ່າເປັນຄືອັນນັ້ນຫັ້ນກະກຳລັງໂປ່ງ. ດຽວນີ້ຫັ້ນດອກເຫຼືອງລົງແລ້ວ, ດອກແປກເລີ່ມລົງ, ລົດກະເຫຼືອງລະ. ຍັງຊື້ດອກເຫຼືອງມາໃສ່, ຍັງຊື້ດອກເຫຼືອງມາປູກອີກນີ້. ດອກຄືດອກຈອກ ແຕ່ບໍ່ຮູ້ວ່າດອກຫຍັງເນາະ. ຂ້ອຍເປັນຄົນໄປກັບເອື້ອຍຂ້ອຍມື້ເຊົ້ານີ້ ຂ້ອຍກໍຊື້. ເບິ່ງບັນຍາກາດລອບໆເຮົາ ແລະ ຊີວິດຄົນຢູ່ຕ່າງແດນ. ເບິ່ງຍິງແມ່ມາ. ຮະ? ມີຫຍັງ?